Bang. ຕາຍ ຈິບຫາຍ ຕື່ນສວຍ ມື້ນີ້ຊິທັນໄປຮຽນບໍ່ທຸກຄົນ? ຈິບຫາຍແລ້ວ ຕື່ນສວຍ ຊິທັນໄປຮຽນບໍ່ມື້ນີ້? ຖ້າລຸ້ນກັນ ຢ້ານຕາຍເຂົ້າຮຽນ. ຊິມາບອກວ່າມື້ນີ້ເຮົາມາເຮັດຄລິບອີ່ຫຍັງ ແຕ່ກ່ອນອື່ນຂໍໄປຮຽນກ່ອນ. ເຮີ້ຍ ບໍ່ທັນ ເຂົ້າຮຽນບໍ່ທັນທຸກຄົນມື້ນີ້. ກ່ອນອື່ນຂໍຮຽນກ່ອນ ດຽວໄປເຈີກັນ. ໂອເຄ. ໂອ້ຍ ໃນທີ່ສຸດກະເລີກຫຼິ້ນຈົນໄດ້ ຊິໄດ້ໄປກິນເຂົ້າແລ້ວ. ວ່າຊິມາຖ່າຍແຕ່ເຊົ້າ ສຸດທ້າຍກະຕື່ນສວຍ. ຕອນນີ້ເຮົາກະກຳລັງຊິໄປກັບບັນດາກັກບານຂອງເຮົາ. ແລະໃນຕອນນີ້ເຮົາກໍມາຮອດຮ້ານບຸນເກົ່າແກ່ໃນຕຳນານອາຍຸກວ່າ 1 ລ້ານປີ. ເປັນຮ້ານບຸນທີ່ເກົ່າແກ່ກວ່າ 1 ລ້ານປີ. ຄິດເອົາທຸກຄົນ. ມື້ນີ້ເຮົາກໍຊິພາມາກິນອາຫານເຊົ້າສຸດຄລາສສິກຂອງຫວຽດນາມ ນັ້ນກໍຄືບຸນ. ໄປເລີຍ ໄປເລີຍ. ເອີ ຕອນນີ້ເຮົາກະໄດ້ບຸນຂອງເຮົາແລ້ວ. ບໍ່ໄດ້ພັກ. ເຊິ່ງຄຳວ່າບຸນໃນພາສາລາວນັ້ນກໍຄືເສັ້ນເຂົ້າປຸ້ນ. ມັນຊິຄ້າຍໆກັບເຂົ້າປຽກໃນອາຫານລາວ ແຕ່ວ່າເຂົາເຈົ້າຊິປ່ຽນຈາກເສັ້ນເຂົ້າປຽກມາເປັນເຂົ້າປຸ້ນແທນ. ມື້ນີ້ເຮົາກໍບໍ່ໄດ້ມາໂຕຄົນດຽວແລ້ວ ເຮົາກໍມີເນາະ ມີຝູງມາຕິດນຳມາໂຕໜຶ່ງເນາະ. ນີ້ເຮົາມີມືກ້ອງຈຳເປັນ. ຝູງ. ບຸນບໍ່ ບຸນບໍ່. ໂອ້ ຄຳຊິບໍ່ໃຫຍ່ເພິ່ນບໍ່ນີ້. ດຽວ ຄຳນ້ອຍໆກັນ. ແຊບຫຼາຍ. ລົດຊາດຊິແຕກຕ່າງຈາກ ຈົບໄປແລ້ວເນາະ ສຳລັບອາຫານເຊົ້າຂອງເຮົາເນາະ. ຕໍ່ໄປກໍເຮົາກໍຍັງຊິມີຮຽນອີກຊົ່ວໂມງໜຶ່ງເນາະ. ດຽວຂໍວາບໄປອີກເທື່ອຕອນເຮົາກິນອາຫານສວຍເນາະ. ເອ ຕອນນີ້ເຮົາກະເລີກຕອນສວຍແລ້ວ ຕອນນີ້ກະຊິໄປກິນເຂົ້າສວຍ ມາຕໍ່ກັບຢູ່ກັນຕິນ ຫຼືວ່າຮ້ານອາຫານຢູ່ຫໍເຮົາເອງເນາະ. ໄປເບິ່ງກັນວ່າຢູ່ກັນຕິນມັນຊິມີອີ່ຫຍັງໃຫ້ເຮົາກິນນະ. Ăn gì con? Rồi, ăn cay. Ăn cay. Ăn cay. ໄປຕັກແຈ່ວແລ້ວເຮົາໄປນັ່ງກັນ. ໃນທີ່ສຸດເຮົາກໍໄດ້ມາກິນເຂົ້າສວຍແລ້ວເນາະ ເຊິ່ງເຮົາກໍເລືອກເປັນຊີ້ນປີ້ງກັບກາບອບເນາະ. ມາລອງຊິມກັນວ່າມັນຊິເປັນຈັ່ງໃດ. ແຊບບໍ່? ຄືບໍ່ແຊບ ມັນກໍກິນຊຸມື້ຢູ່ ຖາມແທ້. ເຮົາກໍກິນເຂົ້າຢູ່ຊຸມື້. ອັນທີ່ຈິງເຮົາບໍ່ມີຕາກ້ອງ ເຮົາໃຊ້ເປັນຕົວປະກັນ ອັນນີ້ຂອງຕາກ້ອງເຮົາເອງອະ. ເຮົາ ຈັບມາເປັນຕົວປະກັນເພື່ອໃຫ້ຕາກ້ອງເຮົາຍິນຍອມທີ່ຈະຖ່າຍວິດີໂອໃຫ້ເຮົາເນາະ. ມາກິນ ມາກິນ ມາກິນ. ໃນທີ່ສຸດເຮົາກໍມາກິນ ເຮົາກໍມາຮອດຄຳສຸດທ້າຍຢູ່ແລ້ວເນາະ. ເຫຼືອເຊື່ອວ່າເຮົາກິນເບິດໄດ້ຈັ່ງໃດ ບັກຫຼາຍໆ. ມື້ນີ້ເຮົາຍັງຊິກິນຫຼາຍຮ້ານອີກ ຊິລອດບໍ່ນີ້? ມາ ຄຳສຸດທ້າຍ. ກ້ຽງເລີຍ ຈົນເຫຼືອໃຫ້ເລີຍ. ໂອ້ຍ ເບິດຈົນໄດ້ກັບອາຫານອີກມື້ຂອງເຮົາ. ເຮົາລືມບອກໄປຊ່ວງທຳອິດເນາະວ່າເຮົາຊິມາເຮັດອີ່ຫຍັງ. ມື້ນີ້ເຮົາກໍຊິພາມາຕະຫຼອນກິນ ພາໄປກິນອາຫານຂອງເພເນາະ ແຕ່ເຊົ້າຈຳຄ່ຳ. ເຊິ່ງຕອນນີ້ກະເຮົາກິນໄປແລ້ວເນາະ ກິນໄປແລ້ວສອງເມນູ ຍັງເຫຼືອອີກຫຼາຍເມນູຢູ່. ດຽວຕອນນີ້ກໍຂໍໄປພັກຜ່ອນກ່ອນເນາະ ແລ້ວກະຕອນແລງ ຕອນສວຍເຮົາກໍຊິພາໄປກິນອີກເນາະ. ມາຕໍ່ກັນທີ່ອີກຮ້ານໜຶ່ງ ຫຼັງຈາກທີ່ເຮົາຮຽນຕອນສວຍແລ້ວ. ຕໍ່ມາເຮົາກໍມາກິນຕໍ່ທີ່ໝີ່ໄກ່ ຫຼືວ່າໝໍ້ຮ້ອນສະໄຕຫວຽດນາມເນາະ. ເກົາຫຼີ ເກົາຫຼີ ຫວຽດນາມ. ເຮົາມາຊິມກັນເລີຍວ່າລົດຊາດມັນຊິແຊບຊາປານໃດ. ເບິ່ງເປັນຕາລວກປາກຂະໜາດ. ຄືຈະວ່າມຶງເຄີຍກິນ? ກໍເຄີຍຫັ້ນແຫຼະ. ເອົາ ນ້ຳຮ້ອນໆຈ້າ. ຮ້ອນ ບໍ່ມີຫຍັງຫຼາຍ ຮ້ອນ ຮ້ອນຫຼາຍທຸກຄົນ. ຕ້ອງຄ່ອຍກິນ. ໂຕໃຫຍ່ກູບໍ່ກິນ ໂຕນ້ອຍກູກິນ. ໂຕໃຫຍ່ໄດ໋ນີ້. ເວົ້າຫົວໜ້າປ້ອງກັນຜູ້ໃດ ຫົວໜ້າປ້ອງກັນກິນເຫຼົ້າ ປ້ອງກັນຍັງບໍ່ໄດ້ກ້າ ຫົວໜ້າປ້ອງກັນຍັງບໍ່ໄດ້ກ້າ. ຮ້ອນ ຮ້ອນ. ກິນເຫຼົ້ານຳກັນແທ້ຍັງເວົ້າ. ໂອ້ຍ ເລີກຮຽນແລ້ວ ແຕ່ຍັງຕ້ອງໄປລວມອີກ ຈິບຫາຍ. ໂອ້ຍ ເມື່ອຍຫຼາຍ ຮຽນມາເມື່ອຍ ຍັງໄດ້ມາຊຸມອີກ ປະຊຸມ ບໍ່ແມ່ນປະຊຸມ ຍັງຊິໄດ້ມາລວມອີກ. ມາທີ່ເບິ່ງໄດ້ບໍ່ ກູຢາກໄດ້ບໍ່ ມາທີ່ເບິ່ງໄດ້. ຕາຍ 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 ຕາຍ. ສ່ວນຊິລວມແລ້ວອະທຸກຄົນ ໂອ້ ສ່ວນເຮົາຊິລວມແລ້ວ ມັນກະຄ່ຳນະ ຕາເວັນກະຕົກແລ້ວ. ຕອນນີ້ກະເປັນເວລາ 6 ໂມງ ຕອນນີ້ເຮົາກຳລັງຍ່າງໄປທີ່ຮ້ານຕໍ່ໄປເນາະ. ຕອນນີ້ເຫຼືອແຕ່ເຮົາໂຕຄົນດຽວແລ້ວ ມືກ້ອງເຮົາກະບໍ່ມີ ແຕ່ເຮົາກະຊິພະຍາຍາມຖ່າຍໃຫ້ໄດ້ຫຼາຍທີ່ສຸດເນາະ. ຂົາເປີດເພງແລ້ວກໍສຽງມັນແຊວເລີຍເນາະ. ດຽວເຮົາມາລອງກິນຊາໄທເນາະ ລົດຊາດມັນຈະເປັນແນວໃດ. ມັນຫວານ ມັນມັນນະທຸກຄົນ. ຕອນນີ້ເຮົາກໍໄດ້ອາຫານອີກເມນູມາເນາະ ນັ້ນກໍຄື ກອຍຊວຍ ຫຼືວ່າຍຳໝາກມ່ວງຂອງຫວຽດນາມເນາະ. ໃນທີ່ສຸດເຮົາກະກິນເບິດແລ້ວເນາະ ດຽວເຮົາຊິໄປຕໍ່ຮ້ານຕໍ່ໄປເນາະ ໄປກັນເລີຍ. ຕອນນີ້ເຮົາກໍມາຮອດຮ້ານສຸດທ້າຍແລ້ວເນາະ ນັ້ນກໍຄືເຮົາມາພາທຸກຄົນມາກິນຫອຍເນາະ ຊຶ່ງຂ້າພະເຈົ້າເຄີຍມາກິນແລ້ວເທື່ອໜຶ່ງເນາະ ຮູ້ສຶກວ່າແຊບແບບຕິດໃຈ ແລ້ວກະເລີຍພາມາກິນເນາະ ຫອຍ. ກໍຈົບກັນໄປແລ້ວເນາະ ສຳລັບການກິນໃນມື້ນີ້ເນາະ. ໂອ້ຍ ຮູ້ສຶກວ່າອີ່ມແຮງໆເລີຍ. ຄັນມັກກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ນະຈ້າ ເພື່ອບໍ່ພາດຄລິບໃໝ່ໆ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.